ມາເບິ່ງວິທີປູກແໜແດງໂດຍບໍ່ຕ້ອງກາງສະແລນ ບໍ່ມີໜອນລົງ ຮັບປະກັນເລີຍເຈົ້າ ແລະກະບໍ່ຈຳເປັນຕ້ອງຄ່ຽນນ້ຳ. ອາລີຟາມປູກໄດ້ຕະຫຼອດປີ ຂຽວງາມຕະຫຼອດປີເລີຍ. ເບິ່ງເລີຍເຈົ້າເນາະວ່າວິທີເຮັດແນວໃດເຈົ້າ. ອັນນີ້ອາລີຟາມກໍລອກບໍ່ເກົ່າເຈົ້າ ເອົາບໍ່ໃໝ່ມາໃສ່ເປັນຜ້າຢາງເຈົ້າ. ຜ້າຢາງນີ້ເປັນຜ້າຢາງຊະນິດພິເສດນິດໜຶ່ງເຈົ້າເນາະ ເພາະວ່າຜ້າຢາງທີ່ເຄີຍຊື້ມານີ້ມັນຢາກຜ່ອຍຢາກໂດກເຈົ້າເນາະ. ອາລີຟາມກໍເລີຍນຳເຂົ້າມາເອງເຈົ້າ. ຜູ້ໃດຢາກໄດ້ກໍຕິດຕໍ່ມາຫາເດີ ສຳລັບຜ້າຢາງ. ໂຕນີ້ຈະເປັນລຸ້ນໜຽວພິເສດເຈົ້າ. ເວົ້າເຖິງເລື່ອງການປູກແໜເມື່ອກ່ອນນີ້ ອາລີຟາມກໍໜ້າຈະພົບບັນຫາຄ້າຍໆຄືກັນກັບທຸກທ່ານມືໃໝ່ເນາະ ຫຼືວ່າມືເກົ່າກໍຊ່າງເຈົ້າເນາະ. ເບິດເງິນຫຼາຍເຕີບເຈົ້າ ໄປຊື້ອັນນັ້ນແນວພັນນີ້ເຈົ້າ. ປູກມາໄລຍະໜຶ່ງງາມເຈົ້າ ຕໍ່ມາກໍໜອນລົງເຈົ້າ ແລ້ວກໍໄປຊື້ໃໝ່ ແລ້ວກໍປູກມາແບບນີ້ລະເຈົ້າເນາະ. ປູກໄປປູກມາເສຍເງິນໄປຫຼາຍເຕີບຢູ່ເຈົ້າເນາະ. ເຊິ່ງອັນນັ້ນ ອາລີຟາມກໍລອງຫຼາຍແບບເຈົ້າ ລອງເຮັດເບິ່ງ ຄ່ຽນນ້ຳເບິ່ງຕາມຢູທູບເຂົາເຈົ້າ. ມັນເປັນນຳນ້ຳບໍ່ ມັນເປັນນຳກາງສະຫຼອກສະແລນບໍ່ ເຮັດສາລະພັດເດີເຈົ້າເດີ. ແຕ່ສຸດທ້າຍແລ້ວກໍຍັງເສຍ ຍັງຕາຍຄືເກົ່າ. ຈົນມາພົບອັນນະ ບັນຫາກໍຄືຫຼັກໆແທ້ໆແມ່ນໜອນເຈົ້າເດີ. ມາເວົ້າເຖິງເລື່ອງການປູກເນາະ ຂັ້ນຕອນທຳອິດທີ່ອາລີຟາມແນະນຳສຳລັບມືໃໝ່ ຫຼືວ່າມືເກົ່າກໍຊ່າງ ເມື່ອເຮົາອັນນັ້ນລົງບໍ່ຄັ້ງທຳອິດເດີນີ້ ອັນນີ້ແມ່ນຄັ້ງທຳອິດທີ່ອາລີຟາມອັນນັ້ນໃສ່ບໍ່ເດີເຈົ້າເດີ. ເພາະວ່າບໍ່ເກົ່ານະມັນ ຜ້າຢາງມັນເປື່ອຍເຈົ້າເນາະ ແລ້ວກໍເລີຍມາປ່ຽນຜ້າຢາງໃໝ່ນີ້ເນາະ. ແມ່ນເຮົາຫວ່ານໂຕອັນນັ້ນຂີ້ງົວນີ້ໃຫ້ທົ່ວໆ ພະຍາຍາມໃຫ້ມັນທົ່ວເຈົ້າເນາະ. ຂີ້ງົວນີ້ຈະຕ່າງຂີ້ເປັດຂີ້ໄກ່ເດີເຈົ້າເນາະ ມັນບໍ່ເຄັມເນາະ ມັນບໍ່ເຄັມແຮງຄືອັນນັ້ນຂີ້ເປັດຂີ້ໄກ່. ສະນັ້ນເຮົາສາມາດຫວ່ານໄດ້ຫຼາຍເຕີບຢູ່ເຈົ້າເນາະ ຊ່ວງທຳອິດ. ແຕ່ໃນງວດທີສອງທີສາມຕໍ່ໄປ ຖ້າຫາກເຮົາຢາກໃສ່ຝຸ່ນ ອາລີຟາມແນະນຳໃຫ້ໃສ່ເປັນກະສອບເນາະ ຫຼືເຮົາຫຍິບຜ້າແຍງສີຂຽວຫັ້ນເຈົ້າເນາະ ຫຍິບໄວ້ ອັນນັ້ນເຮັດແບບກະສອບເຈົ້າ ແລ້ວກໍຮ່າຍຂີ້ງົວໃສ່ຫັ້ນ ແລ້ວກໍໄປວາງໃສ່ເປັນຈຸດ ຈະດີທີ່ສຸດເນາະ. ບັນຫານີ້ມັນຊ່ວຍຫຍັງແດ່ເນາະ ມັນຈະຊ່ວຍໃຫ້ແໜແດງຂອງເຮົານີ້ມັນບໍ່ຕິດຂີ້ງົວ ເມື່ອເວລາເຮົາເອົາໄປເກືອເປັດເກືອໄກ່ເນຍເນາະ ຂີ້ງົວມັນບໍ່ຕິດໄປນຳນີ້ ແກ້ບັນຫາໄດ້ເລີຍເດີເຈົ້າເດີ. ສະນັ້ນເຮັດເປັນກະສອບ ຫຼືວ່າໃສ່ຜ້າແຍງຫຍິບແບບກະສອບຫັ້ນດີທີ່ສຸດເດີ. ຫຼັງຈາກທີ່ເຮົາຫວ່ານຝຸ່ນລຽບຮ້ອຍແລ້ວ ອາລີຟາມກໍເອົາແໜແດງມາຫາຫວ່ານໃສ່ເຈົ້າເນາະ. ສຳລັບອັນນັ້ນ ໜອງຂອງອາລີຟາມນີ້ກໍຄວາມກວ້າງປະມານ 3 ແມັດ 20 ແລ້ວກໍຍາວກໍປະມານ 15 ແມັດເຈົ້າເນາະ. ແລ້ວກໍອາລີຟາມນີ້ໃສ່ທັງໝົດນີ້ສອບໜຶ່ງ ໂດຍປະມານສອບໜຶ່ງເຈົ້າເນາະ. ຫຼັງຈາກເຮົາໃສ່ລຽບຮ້ອຍແລ້ວ ເຮົາກໍມາເຕະມັນເຈົ້າເນາະ ຫຼືວ່າເຮົາມາຕີໃຫ້ມັນແຕກ ເພາະວ່າມັນເປັນກ້ອນເຈົ້າເນາະ. ເຮົາບໍ່ຄວນປະໃຫ້ມັນເປັນກ້ອນແບບນີ້ ເພາະວ່າຈະເຮັດໃຫ້ພວກອັນນັ້ນມັນຕາຍ ພວກທີ່ຢູ່ຂ້າງໃນຫັ້ນນະ. ຫຼັງຈາກທີ່ເຮົາຕີໃຫ້ມັນແຕກແລ້ວ ພື້ນທີ່ຂອງແໜແດງກໍຊິປະມານສ່ຳນີ້ເດີເຈົ້າເດີ ເຊິ່ງມັນຈະບໍ່ໜາ ມັນຍັງບາງໆຢູ່ເຈົ້າ. ອາລີຟາມໃສ່ໜອງທີ່ຢູ່ຂວາມືນີ້ອາດຈະໜາແດ່ໜ້ອຍໜຶ່ງເຈົ້າເນາະ ແຕ່ຊ້າຍມືນີ້ແມ່ນພໍດີຄັກແລ້ວເຈົ້າ ສ່ຳນີ້. ນີ້ຄືຂັ້ນຕອນສຳຄັນທີ່ຂາດບໍ່ໄດ້ທີ່ສຸດເຈົ້າ ສຳລັບການປູກແໜແດງ. ຫຼັງຈາກທີ່ເຮົາປູກລຽບຮ້ອຍແລ້ວ ອາລີຟາມທຸກຄັ້ງເລີຍເຈົ້າເນາະ ຈະສີດຢາຂ້າໜອນໄວ້ເນາະ. ເຊິ່ງໃນຢາຂ້າໜອນນີ້ ອາລີຟາມແນະນຳໃຫ້ມີທັງອັນນັ້ນ ໂຕເຄືອບ ເຂົາເອີ້ນວ່າເຄືອບຜິວເນາະ. ຖ້າຫາກບໍ່ມີ ຜູ້ໃດບໍ່ມີຢາໂຕນັ້ນເນາະ ສາມາດເອົາພວກຊັນໄລນະປະສົມໃສ່ນ້ຳເຈົ້າ ມັນຈະເກາະຕິດອັນນັ້ນໃບໄມ້ໄດ້ດີເນາະ. ອາລີຟາມກະສີດຄຸມທຸກເທື່ອ ທຸກຄັ້ງທີ່ເຮົາປູກໃໝ່ ຫຼືວ່າສັງເກດເບິ່ງວ່າຊ່ວງໃດທີ່ມັນມີໜອນສີດຳໆເກີດຂຶ້ນ ມັນບໍ່ງາມເນາະ ມັນບໍ່ຂຽວ ມັນບໍ່ງາມ ຫຼືວ່າມີຈຸດດ່າງດຳ ສັງເກດໄດ້ເລີຍວ່າໂຕນີ້ເນຍອາດຈະມີໜອນເກີດຂຶ້ນເນາະ. ສະນັ້ນຄວນສີດ. ຫຼັງຈາກສີດແລ້ວກໍປະມານ 7 ຫາ 10 ວັນເຈົ້າເນາະ ເຮົາສາມາດເກັບເອົາຊຸມນີ້ເນຍໄປໃຫ້ເປັດໄກ່ ຫຼືວ່າພວກສັດຂອງເຮົາກິນໄດ້. ເຮັດຕາມສູດຂອງອາລີຟາມແນະນຳເດີ ແນ່ນອນວ່າສາມາດປູກດ່າງຍາວນານໄດ້ເລີຍເຈົ້າເນາະ. ແລ້ວກະສຳລັບທ່ານໃດທີ່ຢາກໄດ້ຢາຂ້າໜອນເຈົ້າເນາະ ຈຸລິນຊີ ຕິດຕໍ່ມາຫາອາລີຟາມໄດ້ເດີເຈົ້າເດີ.